ກໍສະບາຍດີເພື່ອນທຸກຄົນ. ສຳລັບວິດີໂອນີ້ຈະມາຮູ້ຈັກການຕັດຕໍ່ວິດີໂອ ແລ້ວກໍຈະເປັນການເອັກສະພອດໂຄງການເນາະ ຫຼືວ່າການເກັບໄຟລ໌ທີ່ເຮົາໄດ້ຕັດຕໍ່ ທີ່ເຮົາໄດ້ຕັດຕໍ່ແລ້ວ ເພື່ອຈະມາເກັບປະແລ້ວ ຈະໄປແຊຢູ່ອິນເຕີເນັດເນາະ. ເມື່ອເຮົາເພີ່ມພາບ ຫຼື ເຮົາຕັດຕໍ່ວິດີໂອແລ້ວ ກໍໃສ່ເອຟເຟັກຕ່າງໆສຳເລັດ ກໍຈະເປັນການເອັກສະພອດ. ແຕ່ການເອັກສະພອດໂຄງການ ຫຼື ການນຳເອົາວິດີໂອທີ່ຕັດຕໍ່ແລ້ວອອກ ມີສອງທາງເນາະ. ທາງທີໜຶ່ງຄືເຮົາເຂົ້າໄປທີ່ມັນມີສາມຈຸດເນາະ ສາມຈຸດແຊ ທີ່ເຂົາວ່າແຊເນາະ. ເຮົາຈິ້ມເຂົ້າໄປ ຈະເຫັນເອັກສະພອດໂຄງການ ແລະ ອັນນີ້ຄືບິດເຣດເນາະ. ເຮົາຈະເອົາຕ່ຳ ຫຼື ເອົາສູງ. ຖ້າເອົາສູງຫຼາຍມັນກະມີເມັກຫຼາຍເນາະ ຈະເປັນການເສຍພື້ນທີ່ ແລະ ອັນຢູ່ເທິງຈະເປັນລະດັບຂອງພາບເນາະ. ເຮົາຊິເອົາສ່ຳໃດ ກໍກຳນົດເອງຕາມນັ້ນເລີຍເນາະ. ຕົວຢ່າງ ອັນນີ້ອັນຕົວຢ່າງທີໜຶ່ງ ແລະ ຕົວຢ່າງທີສອງ. ເມື່ອເຮັດວິດີໂອຕັດຕໍ່ສຳເລັດແລ້ວກໍຈິ້ມເຂົ້າໄປທີ່ແຈເທິງເບື້ອງຂວາເນາະ ທີ່ມີລູກສອນ ຈິ້ມເຂົ້າໄປ ຈະເປັນການເກັບປະແບບຊົ່ວຄາວ ຫຼື ອັນທີ່ເຮົາຢາກແກ້ໄຂ ເຮົາກໍສາມາດແກ້ໄຂໄດ້. ເຮົາຈິ້ມເຂົ້າໄປວິດີໂອ ແລ້ວຈະມີທີ່ເຂົາວ່າແຊເນາະ. ເຮົາກໍກົດເຂົ້າໄປທີ່ນີ້ ກໍຈະເປັນການເອັກສະພອດຄືກັນ ຈະເປັນການເກັບໄຟລ໌ວິດີໂອທີ່ຕັດຕໍ່ໄດ້ຄືກັນ. ມີສອງຕົວເລືອກທີ່ເຮົາຈະເລືອກເນາະ. ເຮົາຈະເກັບທາງໃດກໍດີ. ເມື່ອຢາກແກ້ໄຂວິດີໂອກໍຈິ້ມເຂົ້າໄປແບບນີ້ ກໍຈະໃສ່ວິດີໂອຕາມທີ່ເຮົາຕ້ອງການເນາະ ຕາມແກ້ໄຂ. ແລ້ວຕົວນີ້ຈະເປັນການເອັກສະພອດຕົວຢ່າງທີ່ຂ້ອຍມັກເຮັດ ແລ້ວກະຂ້ອຍແກ້ໄຂແລ້ວ ກໍເຂົ້າທາງນີ້ເນາະ. ເຮົາມາລອງເອັກສະພອດເນາະ ຈິ້ມເຂົ້າໄປ. ອັນນີ້ຈະເປັນການ ກໍຖາມຫາອິນເຕີເນັດ ຫຼືວ່າຖາມຫາແບບເຮົາຈະກວດສອບເອັກເຄົາຫຼືບໍ່ ຫຼືວ່າລອງໃໝ່. ຖ້າເຮົາກວດສອບ ມັນຈະມີແຕ່ລະຢ່າງເຂົ້າໄປນີ້ ຈະເປັນການເສຍມູນຄ່າ ຫຼືວ່າການເສຍຄ່າໃຫ້ເຈົ້າຂອງ. ແລ້ວກໍເຮົາກໍຈະໄດ້ການຕັດຕໍ່ວິດີໂອທີ່ມັນລະອຽດ. ຖ້າບໍ່ສົນໃຈ ເຮົາກໍຈິ້ມເຂົ້າໄປທີ່ຕໍ່ນີ້ເນາະ Continue with Watermark ຈິ້ມເຂົ້າໄປ. ອັນນີ້ຈະເປັນການເອັກສະພອດໂຄງການ. ການເອັກສະພອດໂຄງການເນາະ ເອັກສະພອດລຽບຮ້ອຍເສັດ. ໄວ້ໃນໂຟນເດີ. ເຮົາຈະອອກເຂົ້າໄປທີ່ ໄປກວດເບິ່ງເນາະ. ກໍຈະເຫັນເນາະ ໄຟລ໌ທີ່ເຮົາເອັກສະເປີດມາ ກໍຈະຢູ່ນີ້. ກໍຈົບພຽງສ່ຳນີ້ ສຳລັບການບັນທຶກວິດີໂອ ຫຼື ການເອັກສະເປີດໂຄງການກັບວິດີໂອທີ່ເຮົາໄດ້ແກ້ໄຂ ເຮົາໄດ້ຕັດຕໍ່ແລ້ວ ເຮົາກໍສາມາດນຳໄປໃຊ້ໄດ້ເນາະ. ສຳລັບວິດີໂອນີ້ກໍຢ່າລືມກົດໄລ ກົດແຊ ຊັບສະໄຄຣບ໌ ຫຼືວ່າກົດຕິດຕາມໄດ້ເດີ. ຂໍຂອບໃຈ.